ທ່ານຜູ້ຊົມທີ່ເຄົາລົບ, ທາງແຂວງໄຊຍະບູລີກໍເຊັ່ນດຽວກັນ ໄດ້ມີການເປີດຂະບວນການວັນສັກຢາກັນພະຍາດແຫ່ງຊາດ, ຢອດວັກຊີນປ້ອງກັນພະຍາດເປ້ຍລອຍໂປລິໂອໃຫ້ແກ່ເດັກນ້ອຍອາຍຸ 0 ມື້ຫາລຸ່ມ 5 ປີ ທົ່ວແຂວງຢ່າງເປັນທາງການ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ ໄດ້ຮັບການລາຍງານກໍລະນີທີ່ພົບເຊື້ອພະຍາດໂປລິໂອ ແລະ ພະຍາດໝາກແດງ ທີ່ຖືກຢັ້ງຢືນຈາກຫ້ອງວິເຄາະຈາກປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 2025 ກໍໄດ້ຖືກປະກາດເປັນປະເທດທີ່ມີການລະບາດພະຍາດໂປລິໂອ ແລະ ການລະບາດພະຍາດທີ່ກັນດ້ວຍວັກຊີນ ແມ່ນເກີດຂຶ້ນໃນຫຼາຍແຂວງ, ຫຼາຍເມືອງ, ໂດຍສະເພາະແມ່ນບ້ານຂອງເມືອງທີ່ຕິດຊາຍແດນ ແລະ ຈຳນວນບ້ານດັ່ງກ່າວ ແມ່ນອັດຕາການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຍັງຕ່ຳ ແລະ ຕິດຕໍ່ກັນຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຈຳນວນຂຶ້ນໃນແຕ່ລະປີ ເຊັ່ນ ໃນເຂດຕົວເມືອງທີ່ມີປະຊາກອນຫຼາຍ, ເຂດປະຊາກອນໜ້ອຍ ແລະ ເຂດເຂົ້າເຖິງຍາກ, ເຊິ່ງເປັນສິ່ງທີ່ທ້າທາຍອັນໃຫຍ່ຫຼວງ ແລະ ສົ່ງຜົນກະທົບເຮັດໃຫ້ເກີດມີການລະບາດພະຍາດໂປລິໂອ ແລະ ໝາກແດງຢູ່ບາງແຂວງ ໃນປີ 2015 ແລະ ປີ 2025 ທາງພາກກາງ ແລະ ພາກໃຕ້. ດັ່ງນັ້ນ, ເພື່ອຍົກລະດັບອັດຕາການຮັບວັກຊີນກັນພະຍາດໂປລິໂອ, ພະຍາດໝາກແດງໃຫຍ່, ໝາກແດງນ້ອຍໃຫ້ສູງຂຶ້ນໃນແຕ່ລະເຂດບ້ານ ແລະ ຫຼຸດຜ່ອນການພາດໂອກາດເດັກນ້ອຍທີ່ບໍ່ໄດ້ຮັບວັກຊີນກັນພະຍາດໃນຮອບປົກກະຕິຜ່ານມາ, ກະຊວງສາທາລະນະສຸກ ກໍຄືສູນສຸຂະພາບແມ່ ແລະ ເດັກ ຮ່ວມກັບຄູ່ຮ່ວມພັດທະນາ ຈຶ່ງໄດ້ຈັດຕັ້ງປະຕິບັດວັນເປີດຂະບວນການຢອດຢາວັກຊີນກັນພະຍາດໂປລິໂອ ໃນຂອບເຂດທົ່ວແຂວງ ເພີ່ມຈາກຮອບປົກກະຕິ, ຈາກຈຸດປະສົງເປົ້າໝາຍແມ່ນເພື່ອຮັບປະກັນໃຫ້ເດັກນ້ອຍໃນກຸ່ມເປົ້າໝາຍທຸກຄົນໄດ້ຮັບວັກຊີນທຸກທົ່ວໜ້າ, ໂດຍບໍ່ໄດ້ໃຫ້ເດັກຄົນໃດໜຶ່ງພາດໂອກາດ.